ການໃຊ້ສະໄຕລ໌ຊ່ວຍໃຫ້ເອກະສານຂອງເຮົາມີໂຄງສ້າງທີ່ຊັດເຈນ ແລະ ເປັນລະບຽບ, ເຊິ່ງເປັນປະໂຫຍດສຳລັບການສ້າງສາລະວັນແບບອໍໂຕ້. ການນຳໃຊ້ສະໄຕລ໌ ໃຫ້ເຮົາມາທີ່ສະໄຕລ໌ທີ່ຕ້ອງການທີ່ຈະຕັ້ງຄ່າ. ໃນທີ່ນີ້ ເຮົາຕ້ອງການຈະຕັ້ງຫົວຂໍ້ເອກະສານແບບເປັນອັນດັບຂັ້ນ ກໍຄືເລີ່ມຈາກ Heading 1 Heading 2 Heading 3. ໃນທີ່ນີ້ ຖ້າວ່າ Heading 1 ຂອງເຮົາບໍ່ທັນມີການຕັ້ງຄ່າ, ເຮົາສາມາດມາຄລິກຂວາ ແລ້ວມາທີ່ Modify ຄລິກເຂົ້າໄປ ແລ້ວມາເລືອກການຕັ້ງຄ່າ ເຊັ່ນ ຮູບແບບຂອງຟອນທີ່ເຮົາຕ້ອງການ, ຂະໜາດຂອງຟອນທີ່ເຮົາຕ້ອງການ ແລະ ແບບຕົວອັກສອນຈະເປັນຕົວອຽງ, ຕົວໜາ, ຂີດກ້ອມ ແລະ ໃສ່ສີຕົວອັກສອນກໍສາມາດໃສ່ໄດ້. ຈະໃຫ້ຢູ່ຊິດຊ້າຍຊິດຂວາ, ກຶ່ງກາງກໍສາມາດເຮັດໄດ້. ໃນທີ່ນີ້ຈະເລືອກເປັນກຶ່ງກາງ ແລ້ວກົດໂອເຄເລີຍ. ແບບນີ້ ເມື່ອຕ້ອງການທີ່ຈະໃຫ້ຂໍ້ຄວາມທີ່ເຮົາຕ້ອງການໃສ່ສະໄຕລ໌ ເຮົາກໍມາເລືອກຂໍ້ຄວາມທີ່ຕ້ອງການ ແລ້ວມາກົດທີ່ສະໄຕລ໌ທີ່ເຮົາຕັ້ງຄ່າໄວ້ ແບບນີ້. ຂໍ້ຄວາມຈະປ່ຽນໄປຕາມສະໄຕລ໌ທີ່ເຮົາຕັ້ງຄ່າໄວ້. ໃນນີ້ຈະຍົກຕົວຢ່າງຢູ່ສອງຢ່າງ ກໍຄື Heading 1 ແລະ Heading 2. ໃນທີ່ນີ້ ກໍລະນີທີ່ເຮົາບໍ່ທັນຕັ້ງຄ່າແລ້ວ ເຮົາມາເລືອກຂໍ້ຄວາມ ແລ້ວມາກົດ Heading 2 ມັນຈະໄປຕາມຂໍ້ຄວາມດັ້ງເດີມທີ່ລະບົບຕັ້ງຄ່າໄວ້. ແຕ່ໃນທີ່ນີ້ເຮົາບໍ່ຕ້ອງການລັກສະນະແບບນີ້, ເຮົາກໍມາທີ່ Heading 2 ຄລິກຂວາ ແລ້ວເຂົ້າໄປທີ່ Modify ເພື່ອໄປແກ້ໄຂ ປ່ຽນຟອນ ແລະ ຂະໜາດຂອງຟອນຕາມທີ່ເຮົາຕ້ອງການ, ໃສ່ສີ, ໃສ່ຮູບແບບ ແລ້ວກະກົດໂອເຄ ເພື່ອເປັນການຕັ້ງຄ່າ. ໃນທີ່ນີ້ຈະບໍ່ທັນມີການປ່ຽນແປງ, ໃຫ້ກົດໃສ່ Heading 2 ອີກບາດໜຶ່ງ ແລ້ວຈະເຫັນວ່າຂໍ້ຄວາມທີ່ເຮົາເລືອກຈະປ່ຽນໄປຕາມທີ່ເຮົາກຳນົດໄວ້ ຕາມ Heading 1 Heading 2. ຢາກຈະເຮັດເປັນ Heading 3 ກໍສາມາດມາແກ້ໄຂ Heading 3 ໄດ້. ໃນທີ່ນີ້ມັນຈະງ່າຍໃນການສ້າງສາລະວັນແບບອໍໂຕ້. ມັນຈະລຽງເປັນລຳດັບຂັ້ນ ກໍຄື 1 ແລະ 2. ເວລາເຮົາໄປສ້າງສາລະວັນອໍໂຕ້ ມັນຈະງ່າຍ.